ວັດເລີຍເນາະ. ໂອ້ ໂອ້ ວັດກັນເລີຍເນາະ. ໂອ້ ໂອ້ ມານີ້ແລ້ວ ມານີ້ແລ້ວທຸກຄົນ. ໄຊເກົ່າໄຊເດີມນະ. ສະບາຍດີຈ້າທຸກຄົນ. ມື້ນີ້ສາວຫວານກໍໄດ້ມາຫາໜໍ່ໄມ້. ທີແລກກໍບໍ່ໄດ້ຕັ້ງໃຈມາຫາໜໍ່ໄມ້ດອກຈ້າທຸກຄົນ ເພາະວ່າຊິມາຫາອຽນ ແລ້ວມັນຍັງບໍ່ເຫັນຮູອຽນ ກໍເລີຍມາເຫັນໜໍ່ໄມ້ກ່ອນ. ນີ້ທຸກຄົນ ໜໍ່ໃຫຍ່ໆຂາວໆອີກແລ້ວທຸກຄົນ. ກໍຄືວ່າແຫຼະເນາະ ຄົນໝານຫາຫຍັງກໍໄດ້. ບ້ານທຸກຄົນເອີ້ນວ່າໜໍ່ໄມ້ຫຍັງ? ບ້ານສາວຫວານເອີ້ນວ່າໜໍ່ໄມ້ບົງເດີ. ນີ້ທຸກຄົນ. ໂອ້ ໜໍ່ໃຫຍ່ ໆ ອວບໆອີກແລ້ວ. ເອົາໄປຕົ້ມ. ດຽວມາຫາເບິ່ງອີກກ່ອນ ເພາະວ່າເຮົາບໍ່ໄດ້ຕັ້ງໃຈມາຫາໜໍ່ໄມ້ມື້ນີ້ ເຮົາຕັ້ງໃຈມາຫາໄຊອຽນໂດຍສະເພາະ ແຕ່ວ່າຍັງຫາຮູອຽນບໍ່ເຫັນ. ນີ້ທຸກຄົນ ຊ້ອນສອງ. ໂອ້ ປາດ ແກງມັນຫວານ. ອ່ອນຄັກ. ໂອ້ ມາເບິ່ງວ່າມັນຊິຊ້ອນສາມບໍ່. ໂອ້ ຕາສະອອນທຸກຄົນ. ອໍ ເບິ່ງພຸ້ນນະ ອ່ອນໆເລີຍພຸ້ນນະ. ໄດ້ແລ້ວສອງ. ຫຼັງຈາກທີ່ສາວຫວານຫາໜໍ່ໄມ້ແລ້ວ ສາວຫວານກໍຊິມາໃສ່ເບັດເອົາປາອຽນ. ເຫຍື່ອຂອງເຮົາມື້ນີ້ກໍມີກຸ້ງໂຕໜຶ່ງ ເພື່ອທີ່ຈະເອົາໄປລໍ້ໃຫ້ອຽນມາກິນເບັດຂອງເຮົາ ໃຫ້ມັນກິນແບບນີ້ເລີຍທຸກຄົນ. ໄປ ວິທີເຮັດໃຫ້ລໍ້ອຽນອອກມາ ກໍຊິເອົາເຫຍື່ອ ແລ້ວກໍໃສ່ເບັດ ແລ້ວກໍເອົາໄມ້ແຫຍ່ເຂົ້າໄປລໍ້ໃຫ້ມັນອອກມາ. ວັດເລີຍເນາະ. ໂອ້ ໂອ້ ທຸກຄົນ ໂອ້ ໝານໆໆໆ ນີ້ນະ. ປາ ທຸກຄົນ ອັນນີ້ກໍຄືຮູທີໜຶ່ງ ກໍໝານເລີຍເນາະທຸກຄົນ. ມາເບິ່ງວ່າຮູທີສອງເຮົາກໍຊິໝານຄືແບບນີ້ຢູ່ບໍ່. ຊຸມເຮົາກໍຊິເອົາໂຕທີໜຶ່ງນີ້ໄປປົດໄວ້ກ່ອນ ແລ້ວຄ່ອຍໄປຫາຮູທີສອງກັນທຸກຄົນ. ນີ້ເດ້ທຸກຄົນ ໄດ້ມາແລ້ວແຕ້ມໜຶ່ງທຸກຄົນ. ເອົາມາປົດ. ມາທຸກຄົນ ບັດນີ້ສາວຫວານກໍຊິພາມາລຸ້ນປາອຽນເປັນໂຕທີສອງກັນທຸກຄົນ. ຕອນນີ້ປາມັນກຳລັງຄາບເບັດເຮົາເຂົ້າໄປກິນຢູ່. ເຮົາກໍໄດ້ມານັ່ງຖ້າ ນັ່ງຖ້າໃຫ້ມັນກິນຄັກ ເຮົາຈັ່ງເອົາ ເພາະວ່າຖ້າມັນກິນບໍ່ຄັກແຫຼະ ເຮົາຢ້ານມັນລູດແລ້ວຊິບໍ່ໄດ້. ບ້ານສາວຫວານເອີ້ນວ່າລູດເດີ. ຕອນນີ້ປາແຍງກໍກຳລັງຄາບເຫຍື່ອເຂົ້າໄປໃນຮູ ແລ້ວເຮົາສອງຄົນກໍມານັ່ງຖ້າ ດຶງ ຖ້າໃຫ້ມັນກິນເຂົ້າເລິກກ່ອນ. ຖ້າດຶງໄວ້ຢ້ານມັນລູດ. ໃຊ່ ດຶງແລ້ວທຸກຄົນ ດຶງແລ້ວ. ມາລຸ້ນກັນວ່າຊິໄດ້ຫຼືບໍ່. ວັດ ໂອ້ ໂອ້ ມານີ້ແລ້ວ ມານີ້ແລ້ວທຸກຄົນ. ໄຊເກົ່າໄຊເດີມນະ. ສ່ຳກັນເລີຍສອງໂຕ. ປາດ ໂຊ ໂຊ ໂຊ. ໄຊບໍ່ໃຫຍ່ປານໃດເນາະ. ໄອ້ໜຸ່ມໄມ່ຫຼໍ່ແຕ່ໝານ. ວ້າວ ວິສ ວິສ.